ພີ່ນ້ອງຄົນລາວເຫັນແລ້ວສອງໂຕນີ້ ຄັນວ່າມັນເຫຼືອເກີນຫຼາຍກະເອົາໄປປູກຊະ ໃຫ້ມັນເກີດໃໝ່ຊະ ເທົ່ານັ້ນແຫຼະ. ມີທາງດຽວ ຄັນວ່າເວົ້າຫຍັງກໍບໍ່ໄດ້ແລ້ວນະ. ຂ້າພະເຈົ້າກໍໝົດຄວາມອົດທົນຄືກັນໃດ໋. ຄິດວ່າເອົາໄປປູກຊະ ໄປເກີດໃໝ່ຊະ ໃຫ້ມັນໄປນຳບັກຄຳຕາຍພຸ້ນແຫຼະ. ບັກສອນໄຊ ສີພັນດອນ ກໍໄປນຳບັກຄຳຕາຍພຸ້ນເດີ. ມຶງໄປຕາຍນຳພໍ່ມຶງພຸ້ນລະເດີ. ນັ້ນແຫຼະ ມັນຟັງຄວາມແກວພໍ່ມັນແມ່ນບໍ່ ສະຕີວິນ? ແນວໃດກໍຕາມ ແກວນີ້ນະ ປີນີ້ແຫຼະ ເຮົາຊິຮູ້ວ່າມັນເປັນຈັ່ງໃດເດີ ພີ່ນ້ອງເດີ. ຕຽມໃຈເອົາໄວ້ ດຽວຂ້າພະເຈົ້າຊິກັບມາເວົ້າ ໃຫ້ຕຽມໃຈເອົາໄວ້ ວ່າແກວໃນປີນີ້ແຫຼະ ມັນຊິຮູ້ເລື່ອງວ່າມັນໄປນຳຣັດເຊຍ ມັນໄປນຳຈີນ ຫຼືມັນຊິຍອມຮັບເງື່ອນໄຂຂອງອາເມລິກາ. ສະບາຍດີເຈມ. ໃຫ້ຄິດເບິ່ງ ອາເມລິກາບອກແລ້ວວ່າ ຖ້າຢາກມາກັບອາເມລິກາ ລົງທຶນຢູ່ອາເມລິກາ ຄ້າຂາຍກັບອາເມລິກາ ຈົງຮັກພັກດີນຳກັນ ຊື່ສັດຕໍ່ກັນ ຄ້າຂາຍໄດ້. ອັນນີ້ເຈົ້າໄປເອົາສິນຄ້າຈີນມາຜະລິດຢູ່ໃນຫວຽດນາມ ແລ້ວສົ່ງອອກໄປອາເມລິກາວ່າຂອງຫວຽດນາມ. ແຕ່ເຈົ້າຢ່າລືມເດ້ ນະໂຍບາຍອາເມລິກາ ຟຣີເທຣດໃຫ້ເຈົ້າ ລົດພາສີໃຫ້ເຈົ້າ ເພາະວ່າເຈົ້າເປັນປະເທດກຳລັງພັດທະນາ. ຈີນມາສວຍໂອກາດ ເປັນສິນຄ້າຈີນທັງໝົດ ຖານຜະລິດຢູ່ໃນຫວຽດນາມ. ນີ້ ພວກທີ່ສວຍໂອກາດນັ້ນ ອີຕາທຳລາວເຮັດນັ້ນນະ ພໍ່ຕູ້ທຳເຮັດນັ້ນນະ ຖືກແລ້ວ ມ້ຽນເມົາມັນເລີຍ ຜູ້ໃດຂີ້ລັກນັ້ນນະ. ພວກຂີ້ລັກ ພວກບໍ່ມີຈັນຍາບັນ ການຄ້າການຂາຍນີ້ ເຂົາເອົາຄວາມຊື່ສັດບໍລິສຸດເດ້ພີ່ນ້ອງ. ການຄ້າການຂາຍເຂົາໄປຕາມລະບຽບໃດ໋ ເຂົາແຂ່ງຂັນກັນແບບແຟໃດ໋ ແຕ່ເຈົ້າບໍ່ແຟ. ເຈົ້າບໍ່ແຟ. ດັ່ງນັ້ນ ປະເທດໃດທີ່ຈີນໄປຜະລິດຢູ່ນັ້ນ ສົ່ງອອກໄປອາເມລິກາ ມຶງເສັດ. ມຶງເສັດແນ່ນອນພີ່ນ້ອງ. ຂ້າພະເຈົ້າໄດ້ໃຈບ່ອນນີ້ແຫຼະ. ທຳລາວຂຶ້ນມາໂປຣໂວກເລື່ອງນີ້ນະ ເລື່ອງການຄ້າ ສົງຄາມການຄ້າ ການເມືອງ ເສດຖະກິດຕໍ່ໄປ ການທະຫານຕໍ່ໄປ ກຳລັງຈະເຫັນແລ້ວ. ຖ້າທຳຢືນໄດ້ນະ ແນ່ນອນໂລດ ຫວຽດນາມຈະເຈີແນ່ ເຈີແນ່ໆ ໃນຕອນນີ້ນະ. ທີ່ຈິງແລ້ວ ເລື່ອງຈີນນັ້ນເປັນເລື່ອງເງື່ອນໄຂເສີຍໆ ແຕ່ທີ່ຈິງແລ້ວທັງໂລກນີ້ຈະຕ້ອງປະຕິຮູບເລື່ອງການຄ້າການຂາຍນຳກັນໃໝ່ ເຈລະຈາຕົກລົງກັນໃໝ່ ຖືກ ເອົາໄປ ໄປໃຫ້ມັນສຸດ ເຮັດໃຫ້ມັນສຸດ ສູ້ໃຫ້ມັນສຸດ. ນ້ອງທະນະພອນວ່າ ຜົມຟັນທຸງລ່ວງໜ້າເລີຍວ່າທອງລຸນຕ້ອງໄປນຳລູກພີ່ມັນແນ່ນອນ. ກໍຄິດວ່າຈັ່ງຊັ້ນ ກໍໄປລູກພີ່ມັນຖືບ່ອນຕາຍມັນ. ເຮົາຈະບໍ່ໄວ້ເອົາຊີວິດມັນເລີຍ ຄັນມັນໄປຫັ້ນນະ. ຕໍ່ໄປແລ້ວຈະບໍ່ໄວ້ຊີວິດມັນເດີ. ປະຊາຊົນລາວຢ່າຊິໄວ້ຊີວິດມັນບັກນີ້ນະ. ໃຫ້ມັນເປັນບັກຊາດຳ ຮຸເຊນຊະ. ພວກນີ້ນະ ມັນເປັນແບບຊາດຳ ຮຸເຊນນັ້ນແຫຼະ. ໃຫ້ມັນເປັນແບບນັ້ນ. ຕອນມັນຢຽບປະຊາຊົນນີ້ ມັນບໍ່ຮູ້ຈັກ. ຕອນມັນມີອຳນາດ ມັນຄິດວ່າມັນເປັນເທວະດາ. ແຕ່ມັນໝົດອຳນາດແລ້ວ ມັນຄືໝາໂຕໜຶ່ງເທົ່ານັ້ນ. ບັກທອງລຸນກໍບໍ່ຕ່າງຫຍັງກັບຊາດຳດອກ. ໝົດອຳນາດເມື່ອໃດຄືໝາໂຕໜຶ່ງນັ້ນແຫຼະ. ປະຫວັດສາດຈະບໍ່ຈຳມັນເລີຍ. ບັກຊາດຳ ຮຸເຊນ ປະຫວັດສາດບໍ່ມີໃຜຈຳ. ຄົນອີຣັກເຂົາເບື່ອໜ່າຍ ເຂົາກຽດຊັງ ຮູບພາບເຂົາກໍບໍ່ເອົາໄວ້. ເຫັນບໍ່? ເຂົາທຳລາຍຖິ້ມເບິດ. ສະບາຍດີຫຼານຕອບແທນ. ດຽວນີ້ດິນດອນຕອນຫຍ້າຂາຍຖິ້ມເບິດ. ຕ່າງປະເທດວຸ່ນວາຍສາຍຜົງຢູ່ໃນນັ້ນ. ຄົນລາວບໍ່ສະຫງົບ. ເກີບໄນຜະລິດໃນຫວຽດນາມ ແມ່ນບໍລິສັດຈີນບັກສີເປັນເຈົ້າຂອງ. ນັ້ນແຫຼະ ນັ້ນແຫຼະ ທຸກສິ່ງທຸກຢ່າງພີ່ນ້ອງ ເຂົາຮູ້ເບິດແລ້ວ. ເຈົ້າຊິໄປຜະລິດຢູ່ໃສກໍຕາມ ເຂົາຈັດການເຈົ້າໂລດ. ເ ເຈົ້າໄປຜະລິດຢູ່ໃສກໍຕາມ ເຈົ້າເອົາມາຂາຍ ເຂົາຮູ້ໂລດວ່າຂອງຈີນ ເຂົາຮູ້ໂລດວ່າຈີນເປັນເຈົ້າຂອງ ເຂົາເກັບພາສີ ເຂົາບໍ່ປ່ອຍດອກ ອີຕາທຳລາວບໍ່ປ່ອຍແນ່ນອນ. ດຽວນີ້ອີຕາທຳເກັບເງິນພາສີວັນໜຶ່ງ 2,000 ລ້ານ ເກັບເງິນພາສີເລີ່ມຕົ້ນ ຢ່າງໜ້ອຍໆ ວັນໜຶ່ງ 2,000 ລ້ານ ເງິນເຂົ້າອາເມລິກາວັນລະ 2,000 ລ້ານ ເດືອນໜຶ່ງເທົ່າໃດ? 60 ພັນລ້ານ ເງິນກັບຄືນເຂົ້າອາເມລິກາ ມີລາຍໄດ້ເພີ່ມເດືອນໜຶ່ງ 60 ພັນລ້ານ. ຢາກເອົາກໍເອົາ ບໍ່ຢາກເອົາກໍບໍ່ເອົາແຫຼະ. ດັ່ງນັ້ນພີ່ນ້ອງ ສອງບັກນີ້ນະ ຖ້າມັນປ່ຽນເຮົາຊິເອົາຢູ່ ຖ້າມັນບໍ່ປ່ຽນເຮົາຊິມ້ຽນ ມ້ຽນອຳນາດມັນໄວ້ ເທົ່ານັ້ນແຫຼະ. ເຮົາຊິເກັບໃສ່ຖົງໄວ້ເລີຍ ປິດຊິບເລີຍພີ່ນ້ອງເດີ. ເອົາລະ ເລື່ອງລາວນີ້ນະ ເຮົາກໍຮູ້ກັນເບິດແລ້ວພີ່ນ້ອງ. ຖ້າຢາກປ່ຽນມັນງ່າຍ. ຂ້າພະເຈົ້າກໍບອກແລ້ວວ່າໃຫ້ໂອກາດຄົນລາວຖືກກັນໄດ້ບໍ່? ໃຫ້ໂອກາດຄົນລາວໃນລາວນອກເຂົ້າໃຈກັນໄດ້ບໍ່? ແຕ່ມັນບໍ່ ໃນໃຈມັນວ່າ ແບ່ງແຍກເພື່ອປົກຄອງ ແບ່ງແຍກເພື່ອໃຫ້ໄດ້ຢູ່ໃນອຳນາດ ແບບດຽວກັບບັກໂປຕີນ. ທິດສະດີດຽວກັນບັກໂປຕີນ ຖ້າຢຸດສົງຄາມກໍຕາຍ. ນາຍໂປຕີນທຳທ່າເຈລະຈາກັບທຳ ຫຼອກໄປເປັນວັນໆ. ທຳກໍເອົາຈິງເອົາຈັງ ເຊເລັນສະກີນີ້ແຫຼະ ມຶງເຮັດສົງຄາມນີ້ແຫຼະ ທຳກໍວ່າ. ຍ້ອນມັນຢາກເຮັດສົງຄາມ ຍ້ອນມັນຊື້ຈະຫຼວດປາທຣິອອດ ຍ້ອນມັນມັກສົງຄາມ ຊີ້ໜ້າໃສ່ເຊເລັນສະກີ. ຜູ້ຖືກລູກຫຼານຊີ້ຖືກຊີ້ໜ້າ ທຳກໍເຂົ້າໃຈວ່າຈັ່ງຊັ້ນ. ເພາະວ່າເອົາໃຈເປສຄອບ ເອົາໃຈເມດເວເດບ ເອົາໃຈໂປຕີນ ຄາແຣັກເຕີຄ້າຍໆກັນ ກໍເລີຍເອົາແບບນັ້ນ. ໃນທີ່ສຸດພີ່ນ້ອງ ການເຈລະຈາຍຸຕິສົງຄາມໃນຢູເຄຣນ ເປັນໄປບໍ່ໄດ້ ເປັນໄປບໍ່ໄດ້. ໂປຕີນຍອມບໍ່ໄດ້ ລົງຕາຍ ຂຶ້ນຫຼັງເສືອແລ້ວລົງບໍ່ໄດ້ ນາຍໂປຕີນ. ເປັນຫຍັງ? ເພາະປະເທດຣັດເຊຍກໍເປັນປະເທດປະຊາທິປະໄຕ ໃນກົດໝາຍລັດຖະທຳມະນູນຕ້ອງມີການເລືອກຕັ້ງ. ໃນລັດຖະທຳມະນູນ ຜູ້ໃດປະກາດສົງຄາມ ຖ້າບໍ່ມີເຫດຜົນ ຈະຕ້ອງຖືກລົງໂທດປະຫານຊີວິດ ຈະຕ້ອງຖືກລົງໂທດຕິດຄຸກຕະຫຼອດຊີວິດ. ນາຍໂປຕີນລືມຂໍ້ນີ້. ກົດໝາຍລັດຖະທຳມະນູນມັນຂຽນໄວ້. ນາຍໂປຕີນກໍ່ສົງຄາມ 3 ປີຜ່ານມາ ລືມຂໍ້ນີ້ ຕົວເອງໄດ້ເຮັດສົງຄາມ. ໃນເບື້ອງຕົ້ນເວົ້າວ່າ ປູຕິນສາມາດປະກາດສຸກເສີນໄດ້ 7 ວັນ 1 ເດືອນ ຫຼື 2 ອາທິດ ຢຸດໄດ້. ອັນນັ້ນເຮັດໄດ້ ໃນກົດໝາຍເຮັດໄດ້. ແຕ່ວ່າຈະເຮັດສົງຄາມຍືດເຍື້ອໄປ 3 ປີ 4 ປີ ນາຍໂປຕິນເຮັດບໍ່ໄດ້ ຜິດ. ປະກາດສົງຄາມແບບກວ້າງໄປໂດຍບໍ່ມີເຫດຜົນນັ້ນ ຜິດຈາກກົດໝາຍຂອງຣັດເຊຍ. ນາຍໂປຕິນກໍຄໍແຂວນຢູ່ໃນຂຽງຄືກັນ. ຊີວິດຫ້ອຍຢູ່ໃນເສັ້ນດ້າຍຄືກັນ. ຖ້າເມື່ອໃດປະຊາຊົນປາກໄດ້, ເມື່ອໃດຝ່າຍຕົງກັນຂ້າມປາກໄດ້, ນາຍໂປຕິນກໍຈະຖືກແຂວນຄໍ. ດັ່ງນັ້ນ ນາຍໂປຕິນຈຶ່ງບໍ່ສາມາດຍຸຕິສົງຄາມໄດ້. ຂໍຍືດໄປເຖາະ, ຊ້ຳຊາເກີດອຸບັດຕິເຫດຕາຍ ຫຼື ຊ້ຳຊາປ່ວຍຕາຍ ຫຼື ຊ້ຳຊາລັດຢູເຄຣນລົ້ມສະຫຼາຍໄປ. ຖ້າຢູເຄຣນບໍ່ໄຫວ, ອາເມລິກາຖິ້ມ, ຢູໂຣບຖິ້ມ, ນາຍໂປຕິນກໍຊະນະສົງຄາມ, ປະກາດຊະນະ. ສະບາຍດີບົວຫຼວງ. ນາຍໂປຕິນປະກາດຊະນະ. ແຕ່ວ່າແທນທີ່ຢູເຄຣນຈະລົ້ມລົງ, ພວກຢູໂຣບພັດໜູນຫຼັງ, ອາເມລິກາເຮັດຕັ້ງຕິຖອຍອອກ, ແຕ່ຢູໂຣບພັດໜູນຫຼັງ, ເລີຍເປັນອຸປະສັກໃຫ້ທ້າວໂປຕິນ, ເລີຍເປັນອຸປະສັກໃຫ້ທ້າວທຣຳ, ກືນບໍ່ເຂົ້າຄາຍບໍ່ອອກ. ຄວາມຫຶງຫັງມັງມໍ ເອົາຈິງເອົາຈັງ ໄລ່ເຊເລັນສກີເສກຫົວເພັ່ນໜີຈາກໄວເຮົາສ໌ ພໍ່ຕູ້ທຣຳໃດ໋. ເທັກນິກຂອງພໍ່ຕູ້ທຣຳ ວ່າຈະໄດ້ຢຸດສົງຄາມ ເຮັດໃຫ້ພໍໃຈຣັດເຊຍ, ຍົວະໃຫ້ໂປຕິນລົງຈາກສົງຄາມ. ລົງບໍ່ໄດ້. ຄັບ ນາຍໂປຕິນກໍວ່າ ທຳເອີຍ ທຳເອີຍ ຢຸດມ້າຂ້ອຍແດ່ ມ້າຂ້ອຍແລ່ນໄປ ຂ້ອຍລົງບໍ່ໄດ້. ເສືອມັນພາຂ້ອຍແລ່ນນີ້ ຂ້ອຍລົງບໍ່ໄດ້. ເສືອມັນກໍເດີດໄປ ໄປ ຫົວຄວັກຫົວຄອນ ນາຍໂປຕິນລົງບໍ່ໄດ້. ທຳຍື່ນມືໄປກໍບໍ່ໄດ້. ເຮັດຫຍັງໄປກໍບໍ່ໄດ້, ສົ່ງໃຜໄປກໍບໍ່ໄດ້, ສົ່ງວິດຄອບວິດແຄບໄປກໍບໍ່ໄດ້, ສົ່ງໃຜໄປກໍບໍ່ໄດ້. ເຫັນບໍ່? ສົ່ງມາໂກ ໂຣບິໂອ ສົ່ງເຈດີ ແວນໄປກໍບໍ່ໄດ້. ເຫັນບໍ່ລະພີ່ນ້ອງ? ໃນທີ່ສຸດ ມື້ວານນີ້ ທຣຳສົ່ງລູກນ້ອງຕົວເອງໄປສາມຄົນ ເຈດີ ແວນ ປີດ ແລ້ວກໍມາໂກ ໂຣບິໂອ ໄປປະຊຸມຮ່ວມກັບເຢຍລະມັນ, ໄປປະຊຸມຮ່ວມກັນກັບມາກຣົງ, ໄປປະຊຸມຮ່ວມກັນກັບປະເທດອັງກິດ ສະຕາກເມີ. ເວົ້າໄປເວົ້າມາພີ່ນ້ອງ, ມາໂກ ໂຣບິໂອ ບອກວ່າ ຈຳເປັນຕ້ອງໄດ້ໃຫ້ຢູໂຣບຊ່ອຍ, ຈຳເປັນຕ້ອງໄດ້ໃຫ້ເຢຍລະມັນ ອັງກິດຊ່ອຍ. ເສຍປຽບກໍຍອມແລ້ວ, ຍອມເສຍປຽບແລ້ວບາດນີ້. ຊິເຮັດແບບໃດບາດນີ້? ດັ່ງນັ້ນ ຄັນເປັນແບບນີ້ ຢູເຄຣນຍິ່ງເຂັ້ມແຂງຂຶ້ນມາ. ທ້າວເຟເດຣິກ ມາດ ເຟເດຣິກ ເມີດ ບໍ່ ຊື່ລາວນະ, ຂ້າພະເຈົ້າກໍເວົ້າຍາກພາສາເຢຍລະມັນເນາະ, ຊື່ວ່າເຟເດຣິກ ເມີດເນາະ, ເວົ້າເຟເດຣິກຊະດີກວ່າ ມັນຈະງ່າຍກວ່າເນາະ. ທ້າວເຟເດຣິກນີ້ ເມີດນີ້ ເປັນທີ່ມາຂອງພັກການເມືອງໃນເຢຍລະມັນທີ່ເຂັ້ມແຂງມາກ່ອນແລ້ວ, ເປັນຝ່າຍທີ່ເຂັ້ມແຂງ ຕໍ່ຕ້ານຄອມມິວນິດ, ຕໍ່ຕ້ານຣັດເຊຍ, ຕໍ່ຕ້ານອັນນັ້ນມາຕະຫຼອດ. ແຕ່ຜູ້ກ່ອນນັ້ນ, ນາຍົກຄົນກ່ອນນັ້ນ, ສະລັບໂຊນນັ້ນ, ສະໄໝນັ້ນ, ສະໄໝ 1970 ຫັ້ນ, ເທົ່ານີ້ຍັງເປັນຮິບປີ້ຢູ່, ສົ່ງຄາບານ, Peace School ສະໄໝນັ້ນ ແປວ່າພວກສັນຕິພາບພວກນີ້ນະ ບໍ່ກ້າຕັດສິນໃຈ, ຮູ້ຢູ່ ແຕ່ບໍ່ກ້າຕັດສິນໃຈ. ສະບາຍດີລິດ. ດັ່ງນັ້ນ ທ້າວແມັກ ທ້າວເຟເດຣິກ ແມັກນີ້ນະ ຕັດສິນໃຈ, ແມັກ ເວົ້າແມັກກໍແມັກໄປ, ຕັດສິນໃຈສົ່ງຕໍຣັສ 100 ລູກໃຫ້, ໄດ້ຮັບແລ້ວ 100 ລູກ, ສົ່ງດ່ວນ, ຕອນກາງຄືນນີ້ຂົນອອກໄປໃຫ້ເລີຍ 100 ລູກ. ໃນເມື່ອຢູເຄຣນໄດ້ຮັບ 100 ລູກແລ້ວ, ການຕັດສິນໃຈຂຶ້ນຢູ່ກັບຢູເຄຣນວ່າຈະໃຊ້ຕອນໃດ, ຈະໃຊ້ຍິງຫຍັງ, ເອກະລາດອະທິປະໄຕຂອງຢູເຄຣນເອງ. ເຢຍລະມັນເປັນຜູ້ໃຫ້ອາວຸດ, ກໍໝາຍຄວາມວ່າເປັນ sovereignty ຂອງຢູເຄຣນ. ຂ້ອຍ transfer ໃຫ້ແລ້ວ, ມອບໃຫ້ເຈົ້າແລ້ວ, ເຈົ້າຊິໃຊ້ແນວໃດກໍໃຊ້. ທ້າວຣັດເຊຍກໍດີນປຸ້ງໂລດ, ບັກເປສຄອບກັບບັກເມດເວເດບດີນປຸ້ງໂລດແທນປູຕິນວ່າ ຄັນເຢຍລະມັນໃຫ້ອາວຸດແບບນີ້ ກໍແປວ່າເຢຍລະມັນປະກາດສົງຄາມກັບເພິ່ນ. ແຕ່ເຢຍລະມັນເຂົາບໍ່ສົນ, ກູໄມ່ກົວມຶງ, ເຢຍລະມັນ ກູໄມ່ກົວມຶງ. ໃນຕອນນີ້ເຢຍລະມັນເຂົາເຂັ້ມແຂງ, ເສດຖະກິດເຂົາກໍເຂັ້ມແຂງ, ການທະຫານການເມືອງເຂົາກໍເຂັ້ມແຂງ, ເງິນເຂົາກໍເຍອະ, ເພື່ອນຝູງເຂົາກໍເຍອະ, ເທັກໂນໂລຢີເຂົາກໍທັນສະໄໝ, ເຂົາບໍ່ກົວມຶງຕອນນີ້ນະ. ຖາມວ່າຣັດເຊຍຢາກເຮັດສົງຄາມອີກບໍ່? ເຢຍລະມັນບໍ່ກົວແລ້ວຕອນນີ້ນະ, ໝູບໍ່ຢ້ານນ້ຳຮ້ອນແລ້ວຕອນນີ້ນະ, ເພາະວ່າມີຝຣັ່ງເສດ. ຄັນວ່າເລື່ອງນິວເຄລຍ ມາກຣົງກັບເຟເດຣິກ ແມັກນີ້ນະ ກໍຕັດສິນໃຈກັນວ່າ ຖ້າມັນຂູ່ກູນິວເຄລຍ ມຶງກໍຕ້ອງເອົານິວເຄລຍມາໃຫ້ກູ, ແລກປ່ຽນກັນ cover ເປັນ umbrella ມີຄັນຮົ່ມປ້ອງກັນແລ້ວ. ເຢຍລະມັນບໍ່ຢ້ານ, ເຢຍລະມັນ ຝຣັ່ງເສດ ອັງກິດ ຈັບມືກັນສາມຄົນນີ້ແລ້ວ, ບໍ່ເໝືອນໃນສະໄໝສົງຄາມໂລກຄັ້ງທີສອງ. ສົງຄາມໂລກຄັ້ງທີສອງ ເຢຍລະມັນຈັບມືກັບຍີ່ປຸ່ນ ຕີຢູໂຣບ ລຽບຮ້ອຍ ຊະນະເບິດ, ຕີໂຊວຽດເກືອບຕາຍ, ຄັນບໍ່ມີອາເມລິກາ ຕາຍບັກໂຊວຽດ ຕາຍຄັກໆ.